ບໍ່ຟ້າວເຮັດກະຢ່າຊະເນາະ ມັນເລີ່ມມີເລື່ອງລາວດີໆ ແລ້ວໄດ໋ນີ້ພີ່ນ້ອງເອີຍ. ປຶບ ເຂົ້າເບິ່ງຢູ່ລູກຫຼ້າ. ໂອ້ ເພິ່ນຍັງບໍ່ທັນໄດ້ສາບຂ້າງໃນອີກເນາະ. ໄດ້ແຕ່ທາງນອກ. ນີ້ເຫັນບໍ່? ໂອ້ຍ ພີ່ນ້ອງເອີຍເນາະ ເຮັດລຳອຸ້ມທຸ່ມແບບໜຶ່ງນະພີ່ນ້ອງເອີຍເນາະ ເຮືອນລາວ. ກະຈັກຮອດໃສເນາະ ເດີ່ນນີ້ຮອດສຸດເທົ່ານີ້ບໍ່ນ້ອງ? ສຸດທໍ່ນີ້ບໍ່ເດີ່ນເຈົ້າ? ມຸງນີ້ບໍ່? ກະເນາະ ທາງບ່າວບຸນເພິ່ນມາແຈ້ງຂ່າວດີແມ່ນບໍ່? ໂດຍ. ໂອ້ ພີ່ນ້ອງເອີຍເນາະ ແຈ້ງຂ່າວດີເລື່ອງຫຍັງເກາະນ້ອງລະ? ລູກ ເລື່ອງເຮືອນ ເລື່ອງເຮືອນ. ໄດ້ສະບາດນີ້ ໂອ້ ຄືວ່າມີບັນຫາກັບອັນດິນບໍ່? ດິນນີ້ບໍ່ແມ່ນດິນເຈົ້າບໍ່? ໂດຍ ຢູ່ດິນເຂົາ. ດິນໃຜອັນນີ້ເນາະ? ດິນເຈົ້າຢູ່ນີ້ ດິນແບບໃດເນາະ? ອະທິບາຍບອກໃຫ້ຟັງແດ່. ດິນຂ້ອຍຢູ່ແຕ່ຕະບິດ ແມ່ເຂົາຢູ່ບ້ານນີ້ ຂ້ອຍຢູ່ລາວເວົ້າ ແລ້ວເອົ້າ ເອື້ອຍເອີຍ ເຈົ້າຢູ່ນີ້ເດີ ເຈົ້າຂາຍເຈົ້າຊື້ຂ້ອຍບໍ່ໃຫ້. ມາແຕ່ລວມເນາະ ສະບາຍດີເດີພໍ່ເດີ. ໂອ້ຍ ຄ້ຳໄປເບິດສອງໄປຊີ້ເລີຍນີ້ພີ່ນ້ອງເອີຍ. ເນາະ ຄຸຍເບິ່ງເລື່ອງທີ່ເລື່ອງດິນກ່ອນພີ່ນ້ອງເອີຍ ເພິ່ນຊິວິຊິເວັງບໍ່ ຫຼືວ່າຈັ່ງໃດເນາະ. ພໍດີທາງອ້າຍເພິ່ນວ່າຢາກໃຫ້ເປັນຂອງກຳມະສິດທາງຄອບຄົວຂອງນ້ອງນາງນ້ອຍເພິ່ນ ເພື່ອອະນາຄົດບໍ່ເຫັນແມ່ບໍ່ເຫັນພໍ່ ແລະຢ້ານວ່າມັນຍາກວ່າຊັ້ນພີ່ນ້ອງເອີຍເນາະ. ເນາະ ຕັດພາບມາທາງພີ້ພີ່ນ້ອງເນາະ ກະເຫັນໂຄງຮ່າງ ເຫັນສີໄມ້ລາຍມືຂອງທາງຜູ້ເປັນພໍ່ນ້ອງຫຼ້ານ້ອຍພີ່ນ້ອງເອີຍເນາະ ກະຖືວ່າງານນຽບງານປານີດພໍສົມຄວນເນາະພີ່ນ້ອງ. ໂທ້ ເຮັດອ່ອງຕ່ອງຢູ່ພີ່ນ້ອງເອີຍເນາະ ໃສ່ຊ່ອງລົງຊ່ອງລົມເຂົ້າໄປ ແລ້ວເຮັດເຕິງເຢິງຢູ່ບາດນີ້ພີ່ນ້ອງເອີຍເນາະ ຄັກແລ້ວອັນນີ້. ກະຖືວ່ານຽບໆ ພີ່ນ້ອງເອີຍເນາະ ງາມ ສີໄມ້ລາຍມືເພິ່ນ ການໂບກ ການຕິດຕັ້ງເນາະ ເປັນດົງເປັນຫຼ່ຽມຢ່າງດີພີ່ນ້ອງເອີຍ. ໂອ້ ສີມືບໍ່ທຳມະດາເດີ ທາງຕູ້ພໍ່ຂອງນ້ອງຫຼ້ານ້ອຍພີ່ນ້ອງເອີຍເນາະ. ໂທ້ ມື້ນີ້ທາງບ່າວຈັນພີ່ນ້ອງເອີຍເນາະ ຫວນຄືນເຂົ້າມາຢ້ຽມຢາມຖາມຂ່າວເນາະ ແລ້ວກະເຂົ້າມາຮ່ວມສະແດງຄວາມດີໃຈເນາະ ໂຊກໃຫຍ່ລົ້ນທັບພີ່ນ້ອງເອີຍ ທາງຄອບຄົວຂອງນ້ອງນາງນ້ອຍເນາະ ພີ່ນ້ອງເນາະ. ລ່າສຸດ ສຸດລ່ານີ້ພີ່ນ້ອງເອີຍ ມີຂ່າວດີເຂົ້າມາວ່າຊັ້ນເນາະ. ກໍຕ້ອງຂໍຂອບມົກຂອບໃຈ ຂອບບຸນຂອບຄຸນທາງອ້າຍໃຫຍ່ໃຈດີເນາະ ພີ່ໃຈດີ ເພິ່ນເປັນຄົນໄທບໍ່ພີ່ນ້ອງເອີຍເນາະ ໄດ້ຕິດຕໍ່ປະສານງານມາທາງບ່າວບຸນສາລະວັນເນາະ ວ່າຈະເນລະມິດເນາະ ເນລະມິດເຮືອນຊານຫຼັງໃຫຍ່ ເປັນເຮືອນດິນຢ່າງດີ ເພິ່ນວ່າພີ່ນ້ອງເນາະ. ກະຖືວ່າ ປາດໂທ້ ຖ້າຕາມທີ່ເພິ່ນເວົ້າມານີ້ ຖ້າເປັນຈິງນີ້ພີ່ນ້ອງເອີຍເນາະ ຖືວ່າໂຊກໃຫຍ່ລົ້ນທັບຄອບຄົວເພິ່ນກໍວ່າແມ່ນໄດ໋ເນາະ. ຈັ່ງໃດກໍແລ້ວແຕ່ພີ່ນ້ອງເອີຍເນາະ ກະເຫັນທາງບ່າວບຸນວ່າມີອຸປະສັກຢູ່ວ່າຊັ້ນພີ່ນ້ອງເອີຍ ເພາະວ່າດິນດອນຕອນຫຍ້າແຫ່ງນີ້ ບໍ່ແມ່ນດິນຂອງລາວວ່າຊັ້ນພີ່ນ້ອງເອີຍເນາະ ເພິ່ນມາຂໍຊົນເຊົາຢູ່ຊື່ໆ ແລະເຮັດແນວໃດບາດນີ້ພີ່ນ້ອງເອີຍ ຈັ່ງຊິໄດ້ເປັນກຳມະສິດຂອງທາງຄອບຄົວເພິ່ນເນາະ. ກະຊອກຫາຖາມຂ່າວເບິ່ງວ່າຊິເປັນໄປໄດ້ບໍ່ເນາະ. ຈັ່ງໃດກໍແລ້ວແຕ່ພີ່ນ້ອງເອີຍເນາະ ມື້ນີ້ກາບທັກທາຍສະບາຍດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນ ເຈີກັນກັບບ່າວຈັນຄືເກົ່າພີ່ນ້ອງເອີຍເນາະ. ກາບທັກທາຍສະບາຍດີເດີເນາະ ສະບາຍດີໝູ່ເພື່ອນໝົດສູ່ຄູ່ສູ່ຄົນ. ເອົ້າ ເຂົ້າມາທັກຖາມເບິ່ງກ່ອນພີ່ນ້ອງເອີຍ ພໍຫາຊ່ອງທາງອີ່ຫຍັງຊ່ອຍເພິ່ນໄດ້ເນາະ. ເອົ້າ ກ່ອນຊິເຂົ້າເປີດເບິ່ງຫ້ອງນົງຫ້ອງນ້ຳ ເພິ່ນກໍໄປທັກໄປຖາມຄອບຄົວເພິ່ນສາກ່ອນ. ໂອ້ ໄມ້ເດ້ພີ່ນ້ອງເອີຍເນາະ ເພິ່ນເອົາໄມ້ ໄມ້ແປ້ນມາເດ້ນີ້ເນາະ. ຈັກແຜ່ນເດ້ນີ້ພີ່ນ້ອງເອີຍ. ປາດໂທ້ ຄັກໆໆ ພີ່ນ້ອງເອີຍເນາະ. ເອົາ ມື້ນີ້ກໍບໍ່ມີຫຍັງມາຝາກມາຕ້ອນນ້ອງເພິ່ນເນາະ ມີຖົງຍັງຊີບເຂົ້າຂອງແມ່ຕຸ້ຍເພິ່ນນີ້ແຫຼະພີ່ນ້ອງເອີຍ. ເອົາເຂົ້າຕູ້ແມ່ເພິ່ນມາແຈກມື້ນີ້ເນາະ. ມາພີ້ນ້ອງຫຼ້າ ມາພີ້. ສະບາຍດີບ່າວຈັນ. ເພິ່ນຈື່ຮອດສຽງຜູ້ໃດນີ້ພີ່ນ້ອງເອີຍ. ສະບາຍດີ. ບໍ່ໄດ້ສະບາຍລູກເອີຍ. ໂອ້ຍ ເປັນຈັ່ງໃດ? ກໍມາແຕ່ໂຮງໝໍ. ເປັນຈັ່ງໃດ ເປັນຈັ່ງໃດລູກຫຼ້າ? ໄຂ້. ເປັນໄຂ້. ໂດຍ. ໂອ້ຍ ພີ່ນ້ອງເອີຍເນາະ. ສຽງຟ້າຮ້ອງບໍ່? ສຽງຟ້າຮ້ອງເດ້ລູກ. ປາດໂທ້ ພີ່ນ້ອງເອີຍເນາະ. ເປັນຈັ່ງໃດ ເປັນຄີງຮ້ອນບໍ່? ຕົວຮ້ອນບໍ່? ຮ້ອນ ເຈັບຫົວ ມື້ນີ້ເຈັບ ຫາຍໃຈບໍ່ເປັນເລີຍ ມັນໄຫ້. ມັນໄຫ້ ມັນຮ້ອງ ກໍໄປໂຮງໝໍ. ໄປກວດເບິ່ງໝໍເພິ່ນວ່າແນວໃດ? ເພິ່ນວ່າຫັ້ນລາວເມື່ອຍ ບໍ່ໄດ້ກິນເຂົ້າ. ຊ່າງເປັນແທ້ອີ່ຫຼ້າເນາະ. ເລືອດເດ້. ຄືບໍ່ກິນລູກຫຼ້ານີ້? ເອົ້າ ມື້ນີ້ເອົາເຂົ້າມາໃຫ້ເດີ. ເຂົ້າກັບໝີ່ອີກແລ້ວພີ່ນ້ອງເອີຍເນາະ. ເອົາ ນ້ອງຫຼ້າ ເອົາຂຶ້ນໄປໄວ້ເດີ. ໃຫ້ສອງຊຸດພີ່ນ້ອງເອີຍມື້ນີ້ເນາະ. ຂອບໃຈເດີລູກເອີຍ ບ່າວຈັນເດີ ຢູ່ດີມີ ພີ່ນ້ອງເອີຍເນາະ. ເອົາ ຫ້ອງນົງຫ້ອງນ້ຳກໍຍັງບໍ່ແລ້ວຊ້ຳອັນນີ້ເນາະ. ແມ່ນ. ຝົນກໍຊິຕົກແລ້ວບາດນີ້ ເຮັດຈັ່ງໃດບາດນີ້ພີ່ນ້ອງ? ມັນຊິບໍ່ຖ້ວມຫ້ອງນ້ຳເຈົ້າຊະບໍ່ບາດນີ້? ແມ່ນ. ຝົນຍັງບໍ່ມີຫຼັງຄາເນາະ. ໂດຍ. ມື້ນີ້ທາງພໍ່ຊ່າງເພິ່ນຢຸດເນາະ ເພິ່ນໄປເຮັດອັນດອງລູກຊາຍເພິ່ນຢູ່ບ້ານສະໝຸນພຸ້ນພີ່ນ້ອງເອີຍເນາະ. ກໍເລີຍບໍ່ໄດ້ມາມື້ນີ້ ກະທາງບ່າວບຸນເພິ່ນກະມື້ອື່ນພຸ້ນແຫຼະ ຊິສັ່ງສັງກະສີມາໃຫ້ເດີ. ໂດຍ. ໃສ່ແຕ່ສັງກະສີນີ້ຄືແລ້ວແລ້ວບາດນີ້ເນາະ. ໂດຍ. ອໍ ໂຕເນາະ. ເອົາ ເຂົ້າ ພາລາວບ່າວເຂົ້າໄປເບິ່ງຢູ່ລູກຫຼ້າເນາະ ອັນກັບອ້າຍເຈົ້າປະເນາະ. ຍ່າງໄດ້ບໍ່? ແຂງແຮງຢູ່ບໍ່? ໂອ້ຍ ພີ່ນ້ອງເອີຍ ສາວນ້ອຍເນາະ ບໍ່ສະບາຍ ເປັນໄຂ້ຕິດຂະໝັບໃສ່ຫົວຢູ່ ພີ່ນ້ອງເອີຍເນາະ. ໂອ້ ງາມເນາະນ້ອງເນາະ ເພິ່ນເຮັດເນາະ. ໄມ້ນີ້ຈັກແຜ່ນກໍໄມ້ນີ້? 20. 20. ໂອ້ ເພິ່ນວ່າຊິໃຫ້ໃສ່ອັນນີ້ບໍ່? ໂດຍ. ພີ່ນ້ອງເອີຍເນາະ. ເອົ້າ ບໍ່ຟ້າວໃສ່ ບໍ່ຟ້າວເຮັດກະຢ່າຊະເນາະ ມັນເລີ່ມມີເລື່ອງລາວດີໆແລ້ວເດ້ນີ້ ພີ່ນ້ອງເອີຍ. ປຶບ ເຂົ້າເບິ່ງຢູ່ລູກຫຼ້າ. ໂອ້ ເພິ່ນຍັງບໍ່ທັນໄດ້ສາບຂ້າງໃນອີກເນາະ. ໄດ້ແຕ່ທາງນອກ ຂ້າງໃນຍັງບໍ່ທັນໄດ້ເຮັດ ພີ່ນ້ອງເອີຍ. ໂອ້ ເຮັດມື້ໜຶ່ງກໍແລ້ວດອກ ຢູ່ຂ້າງໃນກໍໄດ້ເນາະ. ໂອ້ ໝ່ອງລ້າງນ້ຳລ້າງຫຍັງນີ້ ເພິ່ນເອົາລົງໝ່ອງໃດກ່ອນນ້ອງ? ອັນນີ້ບໍ່ ລົງໝ່ອງນີ້ບໍ່? ໂອ້ ອັນໃດກໍເອົາອອກທາງພຸ້ນເລີຍບໍ່? ມັນຊິລົງຢູ່ບໍ່ພີ່ນ້ອງເອີຍ? ລາວເຮັດພຽງກັນຢູ່ບໍ່ຫັ້ນເນາະ? ລາວເຈາະຢູ່ພື້ນເນາະ ສະເພາະທາງພື້ນວ່າຊັ້ນຊະ. ໂຕ ພໍໄດ້ໃຊ້ກ່ອນຢູ່ບໍ່ນີ້? ໃຊ້ແລ້ວບໍ່? ໃຊ້ແລ້ວ ເພາະວ່າມັນຈຳເປັນເນາະ. ຄັນບໍ່ໃຊ້ກໍບໍ່ໄດ້ເດ້ນີ້ພີ່ນ້ອງເອີຍ ຕ້ອງເວລາປວດຫ້ອງນົງຫ້ອງນ້ຳພໍໄດ້ເຂົ້າກ່ອນເນາະ. ບໍ່ມີຫຼັງຄາກໍຢ່າມັນ ມື້ອື່ນເດີ ບອກເພິ່ນ ຊ່າງເພິ່ນມາແລ້ວກໍຊິເອົາສັງກະສີມາໃຫ້ປະມານສີ່ແຜ່ນພີ່ນ້ອງເອີຍເນາະ ສີ່ແຜ່ນພໍຢູ່ ເປັນແຜ່ນລູຊິງຢ່າງດີວ່າຊັ້ນຊະພີ່ນ້ອງເອີຍເນາະ. ໂອ້ ງາມ ງາມ ງາມ. ມີລັອກທັງໃນທັງນອກອີກລູກຫຼ້າເນາະ. ເອົ້າ ປິດໄວ້ລູກຫຼ້າ ປິດໄວ້ຢູ່. ປຶບ ຈຶ່ກຈັກ ໂທ້ ພີ່ນ້ອງເອີຍ ໄດ້ຫ້ອງນ້ຳງາມເດີເພິ່ນມື້ນີ້ເນາະ. ຍັງປູນຢູ່ສາມສອບເນາະນ້ອງເນາະ. ຕອນແດງຕອນຫຍັງກໍເອົາອີ່ຫຍັງມາທຸ່ມໄວ້ນີ້ເດີ ຢ້ານນັ້ນວ່າຝົນຕົກຮຳ ໄດ້ຍິນສຽງຟ້າຮ້ອງເມື່ອກີ້ນີ້ເນາະ. ອັນຕະລາຍເດ້ຫັ້ນພີ່ນ້ອງເອີຍເນາະ. ຄັກໆໆ ບາດນີ້ເນາະ. ໂອ້ ໄປລູກຫຼ້າ ໄປ ໄປນັ່ງນຳແມ່ເຈົ້າອີກ. ເພິ່ນກຳລັງຊິເຮັດຫຍັງລູກຫຼ້າ? ອັນນີ້ ເພິ່ນຊິເຮັດຕຽງບໍ່? ເພິ່ນຊິເຮັດຕຽງນັ່ງ. ພີ່ນ້ອງເອີຍ ກະເຂົ້າມາທັກມາຖາມ ແລ້ວກະເຂົ້າມາເບິ່ງນຳກັນນີ້ແຫຼະ ກັບບ່າວບຸນເພິ່ນ ວ່າຊັ້ນຊະເນາະ. ເຮືອນຫຼັງນີ້ກໍຖືວ່າເປັນເຮືອນທີ່ວ່າເກົ່າແກ່ເດ້ນີ້ພີ່ນ້ອງເອີຍເນາະ. ເບິ່ງຈາກສະພາບແຜ່ນຜາເນາະ ມັນກະບົ່ງບອກເຖິງຫຼາຍພ້າຫຼາຍປີເດ້ພີ່ນ້ອງເອີຍ. ອັນນີ້ເນາະ ເປັນເຮືອນທີ່ປະມານເຄິ່ງໜຶ່ງ ນີ້ເຫັນບໍ່? ໂອ້ຍ ພີ່ນ້ອງເອີຍເນາະ ເຮັດລຳອຸ້ມທຸ່ມແບບໜຶ່ງນະ ພີ່ນ້ອງເອີຍເນາະ ເຮືອນລາວ. ກະຈັກຮອດໃສເນາະ ເດີ່ນນີ້ຮອດສຸດເທົ່ານີ້ບໍ່ນ້ອງ? ສຸດທໍ່ນີ້ບໍ່ເດີ່ນເຈົ້າ? ມຸງນີ້ບໍ່? ກະຍາວໄປພຸ້ນ ແລ້ວກະກ່ຽວໄປພຸ້ນເນາະ ມາຮອດນີ້. ຜູ້ເຮືອນກອບລອບແກບແຫຼບ ພີ່ນ້ອງເອີຍ ທາງນັ້ນກະເຮືອນເປັນເຮືອນອາຍະ ເຮືອນແມ່ຕູ້ເຖົ້າເພິ່ນທາງນັ້ນເນາະ. ໄປ ໄປນັ່ງນຳກັນມາຄຸຍ ດຽວຊິລົມເບິ່ງກ່ອນ ພີ່ນ້ອງເອີຍເນາະ. ເອີຍ ອຶບ ອຶບ ໃຊ່ສາ ອັນ ປະຕູໄປທາງໃດລະມື້ນີ້? ໄປລວມ. ອໍ ເພິ່ນໄປລວມ. ໂດຍ. ອໍ ໄປລວມອັນພະເຢຊູນີ້ບໍ່? ໂດຍ. ອໍ ມື້ນີ້ເປັນຖືກມື້ລວມມື້ນີ້ເນາະ. ຖືກມື້ລວມມື້ວັນທິດແລ້ວມື້ນີ້. ອໍ ພີ່ນ້ອງເອີຍເນາະ ກະ ໂອ້ຍ ແບັດບ່າວຈັນກະເບິດລະບາດນີ້ ພີ່ນ້ອງເອີຍ. ກະຄືຊິທ່ວງຊິທັນຢູ່ດອກ. ເອົາ ກະເນາະ ທາງບ່າວບຸນເພິ່ນມາແຈ້ງຂ່າວດີແມ່ນບໍ່? ໂດຍ. ໂອ້ ພີ່ນ້ອງເອີຍເນາະ ແຈ້ງຂ່າວດີເລື່ອງຫຍັງເກາະນ້ອງລະ? ເອົາລູກ ເລື່ອງເຮືອນ ເລື່ອງເຮືອນ ກັບດິນ. ໂອ້ ເປັນເລື່ອງລາວທີ່ໃຫຍ່ເດ້ນີ້ ພີ່ນ້ອງເອີຍເນາະ. ຢາກໄດ້ຢູ່ບໍ່? ຢາກໄດ້ຢູ່ບໍ່ເຮືອນ? ໂທ້ ພີ່ນ້ອງເອີຍເນາະ ເປັນໂຊກຫຼົ່ນທັບເລີຍແຫຼະນີ້ເນາະ. ບໍ່ເຄີຍພົບບໍ່ເຄີຍພໍ້ຈັກເທື່ອ ກໍຊິໄດ້ພໍ້ແລ້ວສະບາດນີ້ເນາະ. ແລະເຮັດແນວໃດສະບາດນີ້ ອັນ ຄືວ່າມີບັນຫາກັບອັນດິນບໍ່? ດິນນີ້ບໍ່ແມ່ນດິນເຈົ້າບໍ່? ໂດຍ ຢູ່ດິນເຂົາ. ດິນໃຜອັນນີ້ເນາະ? ດິນເຈົ້າຢູ່ນີ້ ດິນແບບໃດເນາະ? ອະທິບາຍບອກໃຫ້ຟັງແດ່. ດິນຂ້ອຍຢູ່ແຕ່ຕະບິດ ແມ່ເຂົາຢູ່ບ້ານນີ້ ຂ້ອຍຢູ່ລາວເວົ້າ ແລ້ວເອົ້າ ເອື້ອຍເອີຍ ເຈົ້າຢູ່ນີ້ເດີ ເຈົ້າຂາຍເຈົ້າຊື້ຂ້ອຍບໍ່ໃຫ້. ເຈົ້າຢູ່ນີ້ ຮອດເຈົ້າຕາຍເລີຍ ບໍ່ເປັນຫຍັງ ຂ້ອຍບໍ່ໄດ້ຮ້າຍບໍ່ໄດ້ຄຽດ ເອື້ອຍເອີຍ ນີ້ເຈົ້າປຸກເຮືອນຢູ່ນີ້. ເຈົ້າຂາຍເຈົ້າຊື້ເຈົ້າຂາຍຂ້ອຍບໍ່ໃຫ້. ເຈົ້າຢູ່ຫັ້ນ ຢູ່ຕະຫຼອດຊີວິດກໍໄດ້ ແມ່ນບໍ່? ຕະຫຼອດຊີວິດກໍໄດ້. ອັນນັ້ນຕອນຂ້ອຍຢູ່ ແຕ່ແລກໆ ແມ່ນບໍ່? ແຕ່ແລກໆ ເຈົ້າມາຢູ່ນັ້ນບໍ່? ໂດຍ. ດິນເຮືອນ ເຮືອນຫຼັງໃດ? ເຮືອນເພິ່ນເຮືອນຫຼັງໃດເກາະ? ເຮືອນຫຼັງລຸ່ມໆ ມັນເຮືອນຫຼັງກໍໃຫຍ່ຫັ້ນ. ໂອ້ ໂດຍ. ລູກລາວຢູ່ຫັ້ນ ເຮືອນພໍ່ລາວຫຼັງແປດ ຫຼັງຢູ່ເທິງຫັ້ນ. ເປັນດິນຂອງເພິ່ນເນາະ. ໂດຍ. ດຽວນີ້ຂ້ອຍແມ່ນີ້ຢາກໄປ ໄປຫຼິ້ນໄປແອ່ນນຳຜູ້ເຈົ້າຂອງດິນ. ເຮົາໄປລົມມາແລ້ວເມື່ອກີ້ນີ້ເນາະ. ເອົ້າ ທາງບ່າວບຸນເພິ່ນໄປລົມມາແລ້ວ ພີ່ນ້ອງເອີຍ ທາງນັ້ນເນາະ. ສະບາຍດີ. ໄປລົມມາແລ້ວວ່າ ພໍ້ແຕ່ລູກໃພ້ລາວ. ລາວກໍວ່າບໍ່ສຸດນຳຂ້ອຍ ລາວວ່າ. ມີແຕ່ວ່າຂ້ອຍຊິຖາມທາງປູ່ ຫຼືວ່າທາງຜົວຂ້ອຍຕື່ມ ວ່າລາວຊິ ເພາະວ່າມັນເປັນດິນຂອງປູ່ເນາະ. ແມ່ນ ດິນຂອງຜົວ ວ່າງ່າຍຊະ. ມີແຕ່ລູກໃພ້ຢູ່ເຮືອນ ພໍ້ແຕ່ລູກໃພ້ເພິ່ນ. ແມ່ນ ລຸງກໍເລີຍຂໍເບີໂທໄວ້ແລ້ວ. ຍັງບໍ່ທັນໄດ້ຄວາມບາດນີ້ ຍັງບໍ່ທັນໄດ້ຄວາມ. ຈັກເພິ່ນຊິຂາຍໃຫ້ບໍ່ ຫຼືວ່າຈັກເພິ່ນຊິແບ່ງໃຫ້ຊື່ໆ ກໍບໍ່ຮູ້ ບໍ່ຮູ້ເນາະ. ຕາຍ. ແຕ່ວ່າທາງອ້າຍເພິ່ນທີ່ວ່າຈະເຮັດເຮືອນໃຫ້ ເພິ່ນວ່າຖ້າແບ່ງໃຫ້ຊື່ນີ້ ບໍ່ຈັກປານໃດລາວວ່າເນາະ. ແນວນັ້ນແຫຼະ ພີ່ນ້ອງເອີຍ ໃຫ້ຊື້ຂາດເລີຍ. ເພາະວ່າຄຳວ່າໃຫ້ຊື່ໆນີ້ ບາງມື້ບາງວັນ ວັນດີຄືນດີ ມັນບໍ່ຖືກບໍ່ຕ້ອງກັນ ແລ້ວກໍຊິທັກຊິທວງເອົາແລ້ວບາດນີ້. ເບິດບຸນເບິດບຸນພໍ່ແມ່ເພິ່ນໄປໄດ້ແຕ່ລູກຫຼານນີ້. ມັນຊິມີບັນຫາຕອນນັ້ນ. ກໍເລີຍຢາກຊື້ ຢາກຂໍຊື້ຂາດເລີຍຫັ້ນນະເນາະ. ແມ່ນ ເພາະວ່າມັນພໍຊື້ໄດ້ ມັນບໍ່ແພງເກີນໄປ. ເນາະ ກໍເລີຍປະມານນີ້ແຫຼະ. ດຽວຖ້າເບິ່ງຕົວຈິງເອົາ ວ່າຊິວ່າຈັ່ງໃດກໍຍັງບໍ່ຮູ້. ມີແຕ່ໃຫ້ຊຸມເຈົ້າຫັ້ນແຫຼະເນາະ. ໄປຖາມເບິ່ງ ຖາມເບິ່ງຕື່ມເດີເຈົ້າກໍເດີ. ໂດຍ ຖາມເບິ່ງວ່າ ໄປຖາມ ໄປຖາມ ຕອນແລງກໍໄດ້ ເພິ່ນມາເຮືອນມາຊານຄົບຜົວເມຍເພິ່ນກໍຕອນແລງ ໆ. ໂດຍ. ໄປລົມ ຖາມເບິ່ງຕື່ມ. ໂດຍ ລົມ ດຽວນີ້ ລົມ ເຈົ້າພົບແມ່ເຖົ້າຫັ້ນ ບໍ່ ບໍ່ ພົບແຕ່ລູກໃພ້ລາວ ລູກໃພ້ລາວ. ແມ່ນ ຜູ້ອາຍຸປະມານ 30 ປາຍຫັ້ນແຫຼະ. ລາວວ່າບໍ່ສຸດນຳຂ້ອຍ ລາວວ່າດິນປູ່ກັບຜົວຂ້ອຍ ລາວວ່າ. ແມ່ນ ພໍ່ກັບແມ່ລະຍັງບໍ່ໄດ້ອອກແຕ່ເຮືອນນີ້ ເຂົາລົມ. ນັ້ນແຫຼະ ເຈົ້າກໍ ອັນ ເພິ່ນມາຄົບມາຫຍັງກັນແລ້ວກໍພາແມ່ຈູງແມ່ໄປເດີ. ໂດຍ. ໄປລົມກັນດີໆ ໄປລົມເບິ່ງ ຖາມເບິ່ງວ່າຊິວິຊິແວ່ງໃຫ້ໄດ້ບໍ່ ຫຼືວ່າຊິເຮັດແນວໃດເນາະ. ໂດຍ. ເພິ່ນວ່າຢາກໃຫ້ເປັນກຳມະສິດຂອງຊຸມເຈົ້າ. ເປັນກຳມະສິດຂອງອີ່ຫຼ້ານ້ອຍນີ້ແຫຼ້ວເນາະ ແມ່ນ ກັບອ້າຍນີ້. ຖ້າອ້າຍຊິຢູ່ເຮືອນກົກເຮືອນເຄົ້າກະນ້ອງເພິ່ນນີ້ແຫຼະເນາະ ອີ່ຫຼ້ານ້ອຍນີ້ ແມ່ນ ຮີດຢູ່ທາງພີ້ ເພາະວ່າໄປຢູ່ເຮືອນກັບຜົວເດ້ພີ່ນ້ອງເອີຍເນາະ. ຊິເຮັດແນວໃດສະບາຍ ເປັນຫຍັງເນາະ ຄືວ່າເຮັດໃຫ້ພໍ່ແມ່ຢູ່ເນາະ ເພື່ອນ້ອງນ້ອຍເພິ່ນຊິໃຫຍ່ກວ່າ ໂອ້ 10 20 ປີພຸ້ນລະພີ່ນ້ອງເນາະ 10 ກວ່າປີພຸ້ນລະເນາະ. ເອົາລູກເອົາຜົວມາຢູ່ນຳກັນກັບອ້າຍເດີເນາະ. ແຕ່ກໍຍັງບໍ່ທັນໄດ້ວ່າເນາະພີ່ນ້ອງເນາະ ມັນຍັງບໍ່ທັນໄດ້ທີ່ໄດ້ທາງ. ສົມມຸດວ່າຄຸຍກັນແລ້ວເພິ່ນບໍ່ຂາຍບໍ່ຫຍັງກະແລ້ວແລ້ວ ເຮົາກໍເຮັດຫຍັງບໍ່ໄດ້ເດ້ເນາະ. ແມ່ນ ຍັງບໍ່ໄດ້ແລ້ວ ຖ້າເພິ່ນບໍ່ຂາຍກໍ ຖ້າເຮົາຊິບໍ່ຂາຍ ເຮົາຊິມາປຸກໃສ່ກໍບໍ່ໄດ້. ອັນເຮືອນຫຼັງນີ້ນັ້ນ ອັນນັ້ນບໍ່ ເຮືອນຫຼັງນີ້ມັນແຕ່ແລກໆເລີຍນັ້ນ ເພິ່ນໃຫ້ຊຸມເຈົ້າມາຢູ່ນັ້ນ ເພິ່ນວ່າແນວໃດເກາະ? ເພິ່ນວ່າໃຫ້ມາປຸກຢູ່ຊື່ໆເນາະ. ໂດຍ ຂາຍຊື່ເຂົາບໍ່ໃຫ້ ເຂົາວ່າ ເຈົ້າຢູ່ຕະຫຼອດຊີວິດຢູ່ເອີຍເອີຍ. ນັ້ນເຂົາບອກ ເຂົານັ້ນເຂົາໄປຢູ່ນີ້ ເຂົາ ເອົ້າ ແຕ່ບອກແລ້ວນີ້ ຕັ້ງບັດນີ້ເອີຍເອີຍ ເຮືອນເຈົ້າປຸກບັດນີ້ເຮືອນ. ແຕ່ແລກໆເຈົ້າ ສະແດງວ່າຊຸມເຈົ້າບໍ່ມີດິນດອນນີ້ເນາະ? ບໍ່ມີ ດິນດອນນີ້ບໍ່ມີ. ເບິ່ງລູກໃຫຍ່ນະ ລູກເອົາເມຍນີ້ ດິນເຮັດມັນເຮັດໄຮ່ກໍບໍ່ມີດິນເລີຍ ໄດ້ຢູ່ພີ້ເດ້ລູກ. ເບິ່ງລູກຄົນນັ້ນໄດ້ເມຍນີ້ ໄປຮັບຈ້າງຕະຫຼອດເລີຍ ບັດເອົາເມຍຮັບຈ້າງ ເມຍເຮັດໄຮ່ປູກມັນປູກກ້ວຍ ບໍ່ມີດິນ. ໄປຮັບຈ້າງຕະຫຼອດເລີຍ ໄດ້ເງິນຊື້ເຂົ້າ ໄດ້ເງິນຊື້ເຂົ້າ ແບບນັ້ນ ບໍ່ມີ. ທາງຕູ້ພໍ່ເພິ່ນກໍກິກເຊວກິກເຊວມາແລ້ວພີ່ນ້ອງເອີຍ ທາງນັ້ນເນາະ. ພໍໄປລວມນຳໝູ່ເນາະ. ໂອ້ຍ ໄປຮັບເອົາອັນຕູ້ພໍ່ຢູ່ອີ່ຫຼ້າ ໄປ ໄປຈູງເອົາຕູ້ພໍ່ເຈົ້າແດ່ ໄປ ໄປຈູງເອົາເພິ່ນແດ່ ເພິ່ນຊ່ວງຊິເມື່ອຍຊ້ຳຫັ້ນພີ່ນ້ອງ. ໂອ້ຍ ຜູ້ເຕັກເຊວເຕັກເຊວມາແລ້ວ. ໂອ້ ພີ່ນ້ອງເອີຍ ທາງຕູ້ພໍ່ເພິ່ນກໍແຕ່ງໂຕກໍຫຼໍ່ເດ້ ລາວກໍໄດ້ເນາະ. ແມ່ນທຳມະດາເດ້ນີ້ພີ່ນ້ອງເອີຍເນາະ. ມາແລ້ວ ມາແລ້ວ. ເອົາ ມາ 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 ຕູ້ພໍ່ ມາ ມານັ່ງກ່ອນ ມານັ່ງກ່ອນ. ມາແຕ່ລວມເນາະ. ສະບາຍດີເດີພໍ່ເດີ. ໂອ້ຍ ຄ້ຳໄປເບິດສອງໄປຊີ້ເລີຍນີ້ພີ່ນ້ອງເອີຍ. ໂອ້ຍ ນັ່ງກ່ອນ ນັ່ງກ່ອນ. ຮຶບ ຈັກ ໂອ້ ດົນເຕີບບໍ່ ດົນເຕີບບໍ່ ອັນເພິ່ນລວມດົນບໍ່ ເຫິງໆເຕີບບໍ່? ຮອດບໍ່ຊົ່ວໂມງ? ຊົ່ວໂມງໜຶ່ງ ຊົ່ວໂມງໜຶ່ງ ເຂົາລວມ ກວ່າເພິ່ນຮ້ອງເພິ່ນລຳເນາະ ເພິ່ນເທດເພິ່ນຫຍັງໃຫ້ຟັງ. ໄປຖາມເບິ່ງເລີຍບໍ່? ໂດຍ ໄປຖາມ ແລ້ວຍາມອື່ນເຂົາໄປ ແຂກໄປຫຍັງ ເອົາ ໄປຖາມ ໄປຄຸຍກັນລອງເບິ່ງເດີ. ໂດຍ ໄປຖາມເບິ່ງວ່າເພິ່ນຊິແບ່ງໃຫ້ບໍ່ ຫຼືວ່າເພິ່ນຊິແນວໃດເນາະ. ເວົ້າ ອັນດຽວເຮົາຊິມາຖາມໃໝ່ອີກ. ບໍ່ ໃສຕູ້ພໍ່ເພິ່ນກໍຊິໄປບໍ່? ທາງນີ້ເພິ່ນໄປຍາກແລ້ວກໍບໍ່ໄປຊະ. ເອົາ ຈູງກັນໄປລະພີ່ນ້ອງເອີຍ ທາງນັ້ນເນາະ. ເອົາ ໄປຄຸຍກັນເນາະ ຄຸຍເບິ່ງເລື່ອງທີ່ເລື່ອງດິນກ່ອນພີ່ນ້ອງເອີຍ ເພິ່ນຊິວິຊິເວັງບໍ່ ຫຼືວ່າຈັ່ງໃດເນາະ. ພໍດີທາງອ້າຍເພິ່ນວ່າຢາກໃຫ້ເປັນຂອງກຳມະສິດທາງຄອບຄົວຂອງນ້ອງນາງນ້ອຍເພິ່ນ ເຜື່ອອະນາຄົດບໍ່ເຫັນແມ່ບໍ່ເຫັນພໍ່ ແລະຢ້ານວ່າມັນຍາກວ່າຊັ້ນພີ່ນ້ອງເອີຍເນາະ. ເປັນແຂ້ງເປັນຂາ ເປັນຫູເປັນຕາໃຫ້ແມ່. ເອົາ ໃຫ້ເພິ່ນໄປລົມກັນ ເພິ່ນວ່າເພິ່ນຊິໄປລົມກັນເລີຍ ພວມເພິ່ນຢູ່ວ່າຊັ້ນ. ຢ້ານມື້ອື່ນນະ ຢ້ານເພິ່ນບໍ່ຢູ່ລາວວ່າ. ເອົາ ຈັ່ງຊັ້ນມື້ອື່ນລູກຊິມາຖາມລາຍລະອຽດໃໝ່ເດີແມ່ເດີ. ໂດຍ ໂດຍ ໂດຍ. ມື້ນີ້ໄປໂອ້ໄປລົມກັນກ່ອນເດີ. ໂດຍ. ເອົາ ໂຊກດີ ໂຊກດີ. ໂດຍ. ໄປຄ່ອຍເວົ້າຄ່ອຍຈາກັນ. ເພິ່ນລົມກັນກ່ອນ ດຽວມື້ອື່ນເຮົາຊິມາຖາມນຳຫຼັງ ພີ່ນ້ອງເອີຍເນາະ. ເອົາ ໂອເຄເນາະ ສຳລັບຄລິບນີ້ກະ ໂອ້ຍ ສຸດແສນດີໃຈແລ້ວພີ່ນ້ອງເອີຍ. ຄຳວ່າເປັນຄືທາງບ່າວບຸນເພິ່ນວ່າເນາະ ໂຊກໃຫຍ່ຫຼົ່ນທັບເຮືອນລາວແລ້ວເດ້ນີ້ພີ່ນ້ອງເອີຍເນາະ. ມີ ຫ້ອງນ້ຳ ແລ້ວກໍຊິເຮັດບ້ານຫີນໃຫ້ ພໍໄດ້ຂຶ້ນງ່າຍລົງງ່າຍວ່າຊັ້ນ. ໂດຍ. ໂອ້ຍ ກ່ອນອື່ນກໍຢາກຖາມເລື່ອງທີ່ເລື່ອງດິນນີ້ແຫຼະເນາະ ໃຫ້ມັນຂາດ. ມັນຍາກເດ້ພີ່ນ້ອງເອີຍ ຄຳບໍ່ເຫັນພໍ່ເຫັນແມ່ມາແລ້ວ ຊິເວົ້າງ່າຍຄືຕອນນີ້ບໍ່ໄດ້ເນາະ ຕ້ອງໃຫ້ມີໃບກຳມະສິດມອບໃບທີ່ດິນໃຫ້ລາວຄັກແນ່ ຈັ່ງວ່າກັນນະ. ຈັກຊິແພງຈັກຊິຫຍັງເດ້ບາດນີ້ເນາະ ຈັກຊິເທົ່າໃດເດ້ພີ່ນ້ອງເອີຍ. ເຈົ້າກະວ່າ ກະ ຂ້ອຍເບິ່ງຕາມລັກສະນະເຮືອນຊານລາວນີ້ ມັນກໍບໍ່ໄດ້ກວ້າງພໍພິລຶກເນາະ. ປະມານ ປະມານ 8 ລ້ານ 9 ລ້ານນີ້ແຫຼະ ຂ້ອຍຄິດວ່ານະ. ປະມານນັ້ນເນາະ. ປະມານໝື່ນໜ້ອຍໆນະ ຄັນວ່າກາຍຫັ້ນລະກໍຄືວ່າມັນຢາກແພງແລ້ວບາດນີ້ພີ່ນ້ອງເອີຍ. ທີ່ໃດລາວກໍຢູ່ແລ້ວຫັ້ນນະ. ຄືວ່າຊຸດໆສ່ຳນັ້ນເນາະ. ເອົາເບິ່ງນຳກັນເນາະ. ເອົ້າ ຕູ້ພໍ່ເພິ່ນກໍໄປ ພໍຕູ້ພໍ່ບາດນີ້ ໄປລົມເບິ່ງເດີຕູ້ເດີ. ລົມເບິ່ງ ລົມເບິ່ງ. ໄດ້ໆ. ອ້າຍເນາະ ສະແດງວ່າຢູ່ ເພິ່ນໃຫ້ຢູ່ໄປຊື່ໆຊັ້ນນີ້ພີ່ນ້ອງເອີຍ ບໍ່ໄດ້ແມ່ນດິນແມ່ນດອນ. ເຮືອນນ້ອງແອນທີ່ວ່າຂ້ອຍໄປມອບເງິນຄ່າຮັກສາລາວນະ. ອັນຂໍຢູ່ຄືກັນ. ມີເຈົ້າຂອງດິນດຽວກັນ. ໂອ້ ຂໍເນາະ. ຜູ້ມີກໍວ່າແຕ່ຜູ້ມີເນາະພີ່ນ້ອງເນາະ ຜູ້ບໍ່ມີກໍຜູ້ບໍ່ມີອີ່ຫຼີ ອັນນີ້. ເພິ່ນຈະມີແຕ່ບ່ອນຢູ່ບ້ານນີ້ ເພິ່ນມາຢູ່ກ່ອນໝູ່. ມາບຸກເບີກໝາຍເອົາບາດນີ້. ແມ່ນ. ຊີ້ເອົາວ່າຈຸດນີ້ເດີ່ນຂ້ອຍ ເດີ່ນຂ້ອຍຊີ້ນັ້ນເນາະ. ໂອ້ ພີ່ນ້ອງເອີຍ ເອົາ ເອົາ ໂອເຄຊັ້ນເນາະ ສຳລັບຄລິບນີ້ ລໍລຸ້ນລໍເບິ່ງລໍຊົມນຳກັນມື້ອື່ນ ວ່າເພິ່ນຊິຂາຍບໍ່ ຫຼືວ່າຊິລາຄາເທົ່າໃດເນາະ. ໂດຍ ມື້ນີ້ໄປພີ່ນ້ອງ ໄປ ສະບາຍດີເນາະ ໄປພີ່ນ້ອງເອີຍ ລາກ່ອນ ຄລິບນີ້ສະບາຍດີເດີ ໝົດສູ່ຄູ່ສູ່ຄົນ.